ອັນນີ້ເປັນຕູບເນາະ ບ່ອນພັກບ່ອນອາໄສ ແລ້ວກະຂ້າງຫຼັງນີ້ກໍລ້ຽງໄກ່. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ນີ້ ຕອນນີ້ເຮົາຢູ່ປ່າເດີ ຊິພາທຸກຄົນໄປຊົມວິຖີຊີວິດຂອງຊົນເຜົ່າລາຫູເນາະ. ຊົນເຜົ່າລາຫູນີ້ມັນຈະມີຄວາມຄ້າຍຄືກັບອັນນັ້ນຂອງຊົນເຜົ່າອາຄາເນາະ ບໍ່ວ່າວິຖີຊີວິດ ປະເພນີຕ່າງໆເນາະ ຄ້າຍຄືກັນເລີຍ ແມ້ກະທັ່ງພາສາປາກເວົ້າເນາະ ພວກລາຫູ ພວກອັນເຜົ່າອາຄາເນາະ ມີຄວາມໃກ້ຄຽງກັນ ເພາະວ່າມາຈາກຕະກຸນພາສາອັນຈີນທິເບດນະ ກໍເລີຍວ່າມີຄວາມຄ້າຍໆກັນ ແລ້ວກໍວິຖີຊີວິດຄ້າຍກັນ. ມື້ນີ້ພໍດີເຮົາຊິມາເລາະຍິງນົກຍິງໜູ ກໍເລີຍວ່າມາຜ່ານວິຖີຊີວິດ ໃຫ້ເຫັນເຂົາເຮັດໄຮ່ເຮັດສວນເນາະ ລ້ຽງເປັດລ້ຽງໄກ່ ກໍເລີຍມາແວະໃຫ້ທຸກຄົນໄດ້ຮັບໄດ້ຊົມນຳກັນ ໄປເບິ່ງກັນເລີຍ. ນີ້ເຫັນບໍ່ ມີສາຍນ້ຳຫ້ວຍລຳທານໄຫຼຜ່ານ ແລ້ວກໍພຸ້ນມີຕູບ ອະລັງການ ເຫັນບໍ່ ສຸດຍອດເລີຍ. ນີ້ຄືວິຖີຊີວິດເນາະ ເຂົາຫຼັງຈາກເກັບກ່ຽວແລ້ວ ແລ້ວກໍເຂົາກໍປູກຢາງພາລາ ແລ້ວກໍເຂົາຊິບໍ່ມ້າງເດີ້ ເພາະວ່າມື້ນີ້ເຂົາລ້ຽງເປັດລ້ຽງໄກ່ ລ້ຽງໝູໄວ້ຢູ່ນີ້ ລ້ຽງງົວ ວິຖີຊີວິດສຸດຍອດເລີຍ. ນ້ຳຫ້ວຍໃສໆ ພີ່ນ້ອງເອີຍ ນີ້ຢູ່ໄຮ່ຢູ່ສວນ ເຂົາໃຊ້ຊີວິດແບບງ່າຍໆເນາະ ເຂົາລາຫູກໍໃຊ້ຊີວິດງ່າຍໆ ສ່ວນຫຼາຍມັນຈະເພິ່ງພາທຳມະຊາດແຫຼະ ລ້ຽງເປັດລ້ຽງໄກ່ ລ້ຽງໝູລ້ຽງໝາຢູ່ປ່າ ເຂົາບໍ່ຄ່ອຍມັກລ້ຽງຢູ່ບ້ານ. ນີ້ເຂົາຊິເຮັດອາຫານກິນໃນນີ້ ແກງຜັກແກງໝີ່ ເຫັນບໍ່? ອັນນີ້ເປັນຕູບເນາະ ບ່ອນພັກບ່ອນອາໄສ ແລ້ວກະຂ້າງຫຼັງນີ້ກໍລ້ຽງໄກ່ ຕາມທົ່ງນາຕາມອັນນັ້ນເຂົາກໍຊິລ້ຽງງົວນີ້ ນີ້ລ້ຽງໝູນີ້ນະ ຄອກໝູ ຕົວນີ້ປ່ອຍແລ້ວ ຕອນແລງມາເຂົາກໍຊິເອົາເຂົ້າຄອກ. ໂອ້ ບັນຍາກາດບອກເລີຍວ່າໂຄດດີ ພຸ້ນ ງົວກຳລັງຫາກິນ. ນີ້ ວິຖີຊີວິດຕ້ອງບອກວ່າ ໂອ້ໂທ້ ໂຄດເລີຍນີ້. ພຸ້ນ ເຫັນໝູປ່າ ເຫັນບໍ່ ໝູປ່າ ນັ້ນລະ ໂອ້ ໄກ່ປ່າເດ້ ໝູປ່າເດ້. ໝູ່ບ້ານໃກ້ບ້ານນັ້ນແຫຼະ ແຕ່ວ່າເຂົາປ່ອຍແບບທຳມະຊາດເນາະ ລ້ຽງແບບທຳມະຊາດ ກໍເລີຍວ່າ ໂອ້ ສຸດຍອດເລີຍ. ນີ້ຄືນ້ອງໄຊນີ້ເປັນເຜົ່າລາຫູ ແຕ່ວ່າເວົ້າອາຄານີ້ເກັ່ງກວ່າເຮົາເດ້ ແມ່ນບໍ່ນ້ອງໄຊ? ມາເອົາເມຍລາຫູຄືກັນ ມາແຕ່ເມືອງລອງ. ນີ້ນ້ອງໄພກຳລັງແຕ່ງກິນ ແກງຜັກແກງໝີ່ເດີ ວ່າຊິພາກັນໄປເລາະຍິງນົກຍິງໜູຢູ່ອັນກົກໄຮ ປາກົດວ່າບໍ່ມີໝາກ ມັນຫຼົ່ນໝົດລະ. ນີ້ ອັນນີ້ກໍຫາເກັບກ່ຽວໄປແລ້ວ ເຂົ້າໄຮ່ ເຂົ້າໄຮ່. ອັນນີ້ລ້ອມກັ້ນໄວ້ ເວລາຄົນບໍ່ຢູ່ ມັນບໍ່ໃຫ້ໄກ່ ບໍ່ໃຫ້ມີຫຍັງເຂົ້າມານະ. ບັນຍາກາດສຸດຍອດເລີຍ ຊີວິດບ້ານໆແບບນີ້ທຸກຄົນ ຢູ່ເທົ່າທີ່ມີ ກິນເທົ່າທີ່ມີ ແລ້ວກໍວິຖີຊີວິດກໍປະມານນີ້. ນີ້ແຫຼະ ເຮົາບໍ່ໄດ້ມາຖ່າຍວິຖີຊີວິດບ້ານໆແບບນີ້ນານໆ. ເບິ່ງມີໄຂ່ບໍ່? ໂອ້ ກຳລັງຟັກໄຂ່. ໂອ້ຍ ໂອ້ ມັນຟັກໄຂ່ຢູ່. ມັນຕົກໃຈ. ແລ້ວກໍເຫັນບໍ່ນີ້ ເຂົາປູກຢາງເນາະ ຫຼັງຈາກເກັບກ່ຽວແລ້ວປູກຢາງໄວ້ແບບນີ້ ພ້ອມກັນເລີຍ. ແລ້ວກໍດຽວອັນ ປະມານເດືອນນີ້ແຫຼະ ເຂົາກໍຊິຂຸດເປັນຮ່ອງເປັນທາງໄປ. ໄກ ກ່ບ້ານກໍຄືໄກ່ປ່າ ເພາະວ່າເຂົາປ່ອຍຢູ່ປ່ານະ. ກາງຄືນມັນຈຶ່ງກັບມານອນຢູ່ຄອກ. ວິຖີຊີວິດຕ້ອງບອກວ່າສຸດຍອດເລີຍ. ໂອ້ ໜ້າຢູ່ສຸດ. ເລີ່ມເຂົ້າໜ້າໜາວແລ້ວ ມາກາງເຕັນ ຫາປູຫາປາ ຫາຂອງປ່າມາກິນ ມານອນຢູ່ນີ້ ໂອ້ ສຸດຍອດເລີຍພີ່ນ້ອງ. ຄືວ່າເຮົາເຄີຍມາເທື່ອໜຶ່ງແລ້ວແຫຼະ ມາຊື້ໝູ. ເວລາເຮົາໄປຊື້ໝູຊື້ງົວແມ່ນຫຍັງ ຕ້ອງໄດ້ໄປຊື້ຢູ່ປ່າແບບນີ້ເດ້ ເພາະວ່າເຂົາລ້ຽງໄວ້ຢູ່ປ່ານະ. ວິຖີຊີວິດບ້ານໆ ສຸດຍອດເລີຍ. ນີ້ເຫັນບໍ່ ຖຽງໄຮ່. ໂອ້ ສຸດຍອດ. ໄກ່ກຳລັງຟັກຢູ່ ຂ້ອຍໄປສ່ອງເບິ່ງແລ້ວມັນຕົກໃຈ. ນົກນ້ອຍ ໄດ້ນົກນ້ອຍສອງໂຕ. ນ້ອງໄຜ່ກຳລັງປີ້ງຢູ່.